ທັກທາຍສະບາຍດີຍາມເຊົ້າ ພີ່ໆ FC ມື້ນີ້ເປັນມື້ສຸດທ້າຍ ທີມງານເຮົາກໍຊິໄດ້ກັບບ້ານທຸກຄົນ. ນີ້ ແຕ່ວ່າກ່ອນອື່ນແຫຼະ ຊິພາກັນມາແປງລົດດີກ່ອນ. ມີຊ່າງມານຳເດ້ ກໍເລີຍແປງລົດຕົວທີ່ມັນເສຍ ຫຼືວ່າມັນຕາຍແຫຼະ. ນີ້ ລົດພານຍາກັບພານທອງແທ້. ຄືນ້ຳນະ ມັນອອກທາງໃດເຫັນບໍ່? ຈະມັນເປັນນຳສາເຫດໃດ ແຕ່ເບິ່ງໃຫ້ຊ່າງເພິ່ນເຊັກສະພາບມັນກ່ອນ ວ່າມັນເປັນຈັ່ງໃດ. ໂອ້ຍ ເປັນລິງເດ້. ພຸ້ນ ນ້ຳຍັງເຫ່ຍອອກໂຈກໆຫັ້ນ. ລະບົບຫຼໍ່ລື່ນມັນ. ໂອ້ ລະບົບໄອພົ່ນບໍ່? ອັນນີ້ມັນຢາກຕິດຢູ່ເດ້. ເອີ ຕິດແລ້ວ ຕິດແລ້ວ ບາດນີ້ຄັກແລ້ວ ຄັກແລ້ວ ຄັກແລ້ວ. ໂພດ. ເອົ້າ ມັນຊິເປັນແບບໃດ? ບໍ່ຍາກເນາະ. ຂີ່ກໍຕີ ຂີ່ເລີຍຕີເດີ. ລົງດອກ ຂາຄ່ຳມັນອັນນີ້ ສະປຣິງມັນອ່ອນ. ໂອ້ຍເນາະ ນີ້ ເອົ້າ ລອງເບິ່ງ. ບໍ່ຍາກເນາະ ຄັນຊ່າງຈັບນີ້ ລຸກໂລດເນາະ. ເອົ້າ ໄປລອງເບິ່ງ ມັນເປັນຈັ່ງໃດ ນ້ຳເຂົ້າບໍ່? ແມ່ນແລ້ວ ທີມງານຂີ່ລຸຍນ້ຳ ຍົກລໍ້ເລີຍ. ແຮງໄດ໋ລົດຄັນ ໜ້າ ແຕ່ມັນ 7 ກິໂລ. ໃຄແນ່ແຕ່ໄດ້ຊ່າງມານຳ. ນ້ຳມັນເບິດ ນ້ຳມັນເບິດ. ນີ້ລົດບໍ່ທອງ ນີ້ລົດພານທອງແທ້ນີ້ ນ້ຳມັນຫຼາຍ. ໄຂເບິ່ງດູ. ໂອ້ຍ ນ້ຳມັນເຫຼືອກິນ ນ້ຳມັນ ນ້ຳມັນບໍ່ເຫຼືອນ້ຳເວີຍ. ຍົກລໍ້ ຍົກລໍ້ ຍົກລໍ້. ໂຢ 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 ໂຢ. ບໍ່ ມັນແຮງ. ບໍ່ຕ້ອງຍາກ ຍູ້ລົງກັບບ້ານນະ. ທຳອິດທີມງານເຮົາວ່າຊິຍູ້ລົງກັບບ້ານ ບາດນີ້ມີຊ່າງຂຶ້ນມານຳ. ໂອ້ ຂຶ້ນກົກໄມ້ອີ່ຫຼີບໍ່ຫະ? ໂອ້ຍ ຖ່າຍບໍ່ທັນບາງຢ່າງນີ້ຫະ. ເອົາໃສ່ເວີຍ. ຄັກລະ ຄັກລະ ຈູດນ້ຳມັນມາ ຂີ່ເມືອບ້ານກໍໄດ້ເດ້ນີ້ ບາດນີ້ຫະ. ໂອ້ຍ ເອີ ຄັກລະ ຄັກລະ. ອາການມັນເປັນຈັ່ງໃດ? ເອົ້າ ເບື້ອງຕົ້ນອາການມັນ ນີ້ນ້ຳມັນເຂົ້ານີ້ ນ້ຳເຂົ້າກໍໄຟ. ແນມ ເອົາກະໂປະນີ້ເມືອລະຊີ້ ຊີ້ເພື່ອນ້ຳເຂົ້າແລ້ວມັນເລາະອອກບາດນະ. ອໍ ນ້ຳເຂົ້າແລ້ວໃຫ້ມັນອອກ ອອກເລີຍ. ເອີ ມັນມີກໍໄຟຢູ່ໃນນີ້ແມ່ນບໍ່ເນາະ? ໂດຍ ມີໃນນ້ຳເຂົ້າໄປແລ້ວມັນໃນນີ້ເຫັນບໍ່? ນ້ຳຫ່ຽວອອກມາເນາະ. ນ້ຳບໍ່ອອກແລ້ວມັນ ມັນຂັງເນາະ. ໂອ້ ແມ່ນຊັ້ນນະ ຊິແມ່ນ ຊິແມ່ນຊັ້ນນະ. ໂອ້ຍ ຫວ່າງຫັ້ນຂ້ອຍກໍຍົກອອກ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວຊະ. ຍົກກໍບໍ່ໄດ້ນະ ຂອງນີ້ມັນອອກ. ຫ້ວຍ ຊັ້ນຄ້ອນທັບອອກເປັນຫຍັງ? ມື້ແຕ່ມັນອອກຕົວນີ້ ຄ້ອນທັບເປັນຫຍັງ? ເອົາໄຟມາລົດນ້ຳມັນກໍບົກ ເວລາມັນຮ້ອນ. ເອົາເບິ່ງຄັນນີ້ເບິ່ງ ມັນເປັນຈັ່ງໃດສາເຫດ? ກະບິວຕາຍແລ້ວ ລັອກ ກະບິວລັອກ. ຕົວນີ້ເປັນນຳກະບິວແມ່ນບໍ່? ຄາບູ ກະບູມັນລັອກເລີຍ. ສະແດງວ່າໝໍນີ້ຕ້ອງປ່ຽນຄາບູໃໝ່ແມ່ນບໍ່? ຄືຢູ່ ມັນເລັ່ງບໍ່ໄດ້. ບາດນີ້ລະບົບໄຟເດ້? ດີ ດີ ຍັງດີເນາະ. ອໍ ຄັນນີ້ປ່ຽນຄາບູໃໝ່ ຄັນນີ້ຊື້ຄາບູຂຶ້ນມາໃສ່ ແຕ່ວ່າຄັນນະປົກກະຕິແຫຼະ ຄັນນະ. ແຕ່ສາມຄານະ 8 10 ມາຫັນອອກແລ້ວກໍເນາະ. ເອົາແຕ່ມາ ເອົາກະແຈຂຶ້ນມາ ແກະອອກນີ້ແລ້ວມັນກໍໃຊ້ໄດ້ໂລດ ນັ້ນໄດ້ໂລດເລີຍ. ນີ້ກໍໄດ້ເບິດນ້ຳມັນ ຍັງ ນ້ຳຍັງອັນນັ້ນຢູ່ ນ້ຳມັນເບິດອະ. ບໍ່ ມັນເບິດ ນ້ຳມັນເບິດ ນ້ຳມັນເບິດ ນ້ຳມັນບໍ່ເບິດກໍແມ່ນກໍໄຟມັນຊັອດ. ບໍ່ນາ ບໍ່ຊັອດ. ຍັງບໍ່ນ້ຳມັນ? ບໍ່ມີ. ນ້ຳມັນເບິດ. ເອົາ ເອົາ ກະເລັ່ງ ເອົາ ໄດ້ປົກກະຕິແຫຼະ ລົດຄັນນີ້ຫະ. ມີແຕ່ວ່າ ພຸ້ນແຫຼະ ເດີ ເຂົາບໍ່ລົງ ລົງ ອໍ ຫັ້ນເດ. ເອົາ ເຮັດຈັ່ງໃດ ເຮັດຈັ່ງໃດ? ໃສ່ ມັນມີນ້ຳບໍ່? ຍັງມີນ້ຳຢູ່. ເອົາ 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 ບາດນີ້ ອັນເດ້ ເດ້ ເດ້ ມັນຈະຫ່ຽວອອກຢູ່ເດ້. ເບິດແລ້ວນະ. ພຸ້ນ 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 ນ້ຳ ໂອ້ຍ ພຸ້ນ ສະເພາະດອກ ພຸ້ນ ພຸ້ນ ອອກເທິງໃນກະບິວອີກນ້ຳນີ້. ແຕ່ມັນຊອດ ເວລາມັນຮ້ອນແລ້ວມັນຊອດ. ບໍ່ ເຂົາມັນເບິດ ມັນບໍ່ຊອດດອກ. ໂອ້ຍ ໂອ້ ເດ້ ມັນບໍ່ ກໍຄືເຮົາໄປຫາໝູຫັ້ນແຫຼະ ກິນຂຽດ ຄໍກໍຝືດເຫຼືອເກີນ ຊິຝືດອີຊ່າງ. ໂອ້ ບໍ່ຝືດຈະໄດ້ພຸ້ນ. ສົກມານີ້ລາວຂຶ້ນສູງໂພດ ມັນເອົາຂຶ້ນໂນ້ນ ມີແຕ່ຍັງຢາກຍົກລໍ້ນີ້. ມັນສູງເກີນ ບໍ່ຈັກ 12 ໂລຫະ ຂຶ້ນບໍ່ໄດ້ແຕ່ກົກໄມ້ ຍັງຂຶ້ນ. ເອົາ ຄັກແລ້ວບາດນີ້. ຄັນຊ່າງມາແລ້ວມັນໄດ້ເບິດ ຊ່າງບໍ່ຢູ່ແລ້ວມັນບໍ່ໄດ້ເນາະ. ເກືອບໄດ້ຢູ່. ບໍ່ໄດ້ຢູ່ດອກ. ເອົາເປັນວ່າທີມງານເຮົານີ້ກິນເຂົ້າແລ້ວ ຈັ່ງຊິເດີນທາງກັບບ້ານບາດນີ້. ເຂັ້ມເອີຍ ຊິມືເພິ່ນດອກ ເພາະວ່າຊິ ຖ້າວ່າເຂັ້ມກໍເທື່ອໜ້າກໍປັບປຸງໃຫ້ມັນຈາງເນາະ. ບໍ່ເຂັ້ມດອກ ພໍດີສຳລັບ ລົດປາແດກຂວມເລີຍ. ບໍ່ແຊບແລ້ວ ເຮັດຫຍັງກໍເຂັ້ມນະ ພານທອງເຮັດ. ໂອ້ ຄືບໍ່ເຄີຍມາ ພານໝໍ້ ມັກລົດເຂັ້ມເດ້. ຈະຈັດເຂັ້ມ ໆ ຂອງເຂັ້ມໆ ມັກ ມາກິນໜ້ອຍໜຶ່ງ. ຍັງໄປເປົ່າ ເປົ່າໄມ່ ເອີຍ ບໍ່ ບໍ່ທັນນະ ຄືກູນອນທ້ອງ ຮູ້ເວົ້າຢູ່ ເວົ້າ ມື້ຄືນເຂົາຢູ່ກໍຄືໄກ່. ຫຍັບເຂົ້າມາ ຫຍັບເຂົ້າມາ ຫຍັບໄປນີ້. ບໍ່ແມ່ນ ໄດ້ ໄດ້ ຂໍກິນມັນໜ້ອຍ ກໍເຮັດໃຫ້ເຂັ້ມໆ ນີ້. ແມ່ນ. ໄປບາດນີ້ ກັບບ້ານ. ເກືອບຮອດບ້ານກະແລະ ຊິປະມານທ່ຽງ ທ່ຽງເຄິ່ງພຸ້ນແຫຼະ ຮອດບ້ານ. ທີມງານເຮົານີ້ເມືອນຳກັນເບິດ ເທິງທີມງານພານທອງແທ້ກັບພານມອງນີ້. ທີມງານເຮົາພາຍ່າງຂົວແລ່ນເບິດມື້ ມື້ດຽວ ຕື່ນມາຍາມມື້ເຊົ້າບອກວ່າເມືອ ເມືອ ເມືອ. ເພາະວ່າທີ່ຊິຫຼາບເພິ່ນຕອນນີ້ ເມືອ ເມືອອີ່ຫຼີນີ້. ໂອ້ ເຂົາເຈົ້າບໍ່ຫຼາບດອກ ມັນຝົນຕົກ ຝົນມັນຕົກ ຂົວບໍ່ໄດ້ ຫາແລ່ນບໍ່ໄດ້. ອະນາຄົດແມ່ນໜໍ່ໄມ້ໄລ່ໄດ໋. ບັດນີ້ຂອງທີ່ໄດ້ມາກໍຢ້ານໄດ້ກິນເບິດຢູ່ດອກເນາະ. ໂອ້ໂຫ ແກງໜໍ່ບຽວ ປາດໂທ້ ປາດ ດອກບັກໃຫຍ່ມັນ. ມາ ມາ ບັກໃຫຍ່ມັນເລີຍ. ນີ້ ນີ້ ໂອ້ ໄດ້ແນວກິນແລ້ວເດ້ມື້ອັນນີ້. ອັນນີ້ຄືເຫັດໂຕ່ງນ້ຳຝົນທຸກຄົນ ເຂົາເອີ້ນວ່າເຫັດໂຕ່ງນ້ຳຝົນນີ້. ດອກມັນ ມັນຊິເປັນກອບໆຂຶ້ນມາແບບນີ້ແຫຼະນີ້ ເປັນຜົງຢູ່ທາງກາງນີ້. ເວລາຝົນຕົກລົງມາ ນ້ຳມັນຊິຄ້າງຢູ່ໃນນີ້. ນີ້ ແຊບ ເອົາໄປກິນນີ້. ທີມງານເຮົາເດີນທາງກັບບ້ານມື້ນີ້ກະລວມທັງເບິດລະມີເກົ້າຊີວິດເລີຍທຸກຄົນ ລວມກັນກັບທີມງານພານມອງກັບພານທອງແທ້ ພວກເພິ່ນມາກະສີ່ຄົນ ບ່າວຮຽງໄປກະຫ້າຄົນ. ກະພໍດີມື້ນີ້ມື້ສຸດທ້າຍກະໄດ້ເດີນທາງນຳກັນລົງເມືອຈົນເບິດທຸກຄົນ ເພາະວ່າມັນໃກ້ຊິຮອດຍາມຝົນຕົກລິນແຫຼະທຸກຄົນ. ມື້ນີ້ກະຢາກຊິຄຶ້ມໆແດ່ຈັກໜ່ອຍ ເຮົາຕ້ອງຟ້າວເມືອໃຫ້ມັນທັນກ່ອນຝົນຊິຕົກ ກ່ອນທີ່ເຮົາຊິຂ້າມນ້ຳແມ່ນ້ຳໃຫຍ່ບໍ່ໄດ້ທຸກຄົນ. ແລ້ວກະສ່ວນອາຫານການກິນເຮົາອີ່ຫຍັງຕ່າງໆ ກະສຳລັບທີມບ່າວຮຽງນະ ກະລວມທັງເບິດແລ້ວແມ່ນໄດ້ແລ່ນຢູ່ສີ່ໂຕທຸກຄົນ. ແລ້ວກະຊຸມປະເພດກະຮອກ ຫຼືວ່ານົກ ອາຫານແຫ້ງເຮົາອີ່ຫຍັງຕ່າງໆ ກະເລັກໆນ້ອຍໆ. ແຕ່ວ່າທີມງານພານມອງເພິ່ນກະບໍ່ໄດ້ຮັບສ່ວນແບ່ງນຳນະ ເພາະວ່າເຂົາເຈົ້າກະບໍ່ເອົາ ເພາະວ່າທີມງານບ່າວຮຽງກະມາຄົນລະກຸ່ມກັນ ເຂົາເຈົ້າກະເລີຍບໍ່ເອົາ. ກະໄດ້ບໍ່ຫຼວງບໍ່ຫຼາຍດອກທຸກຄົນ ກະພໍໄດ້ກິນນະ. ເດີນທາງເມືອມື້ນີ້ກະ ໂອ້ຍ ຢາກຊິເບົາໆແດ່ຈັກໜ່ອຍ ເພາະວ່າເຮົາບໍ່ໄດ້ຄ່ອຍໝານຫຍັງຫຼາຍນະ. ໄປຕິລະ. ໂອ້ຍ ໄປ ໄປ ຍ່າງໄປ ໄປ. ບັກຫຼາຍກໍເມື່ອຍແຮງລະ ບັກຫຼາຍກໍໄດ້. ໄປ ໄປ. ເພິ່ນກໍຮ້ອງເພງ ມື້ນີ້ເພິ່ນກໍຫອບແລ້ວ. ໂອ້ຍ ໜ້າແຫ້ງເພິ່ນເນາະ. ຕອນນີ້ບ່າວຮຽງມາແວ່ຕັດເອົາໄມ້ຕອກມັດກ້າກ່ອນທຸກຄົນ ເພາະວ່າຮອບທີ່ແລ້ວບ່າວຮຽງຕັດເມືອມັນບໍ່ພໍ ກໍພໍດີມາປ່າທ່ຽວນີ້ກໍຊິຕັດລົງເມືອເພີ່ມອີກທຸກຄົນ ເພາະວ່າບ່າວຮຽງກັບລົງຈາກປ່າຮອບນີ້ກະຊິລົງມາດຳນາຄືເກົ່ານະ ນາທີ່ຍັງດຳບໍ່ທັນແລ້ວນັ້ນແຫຼະທຸກຄົນ. ບ່າວຮຽງກັບຂຶ້ນມາປ່າກ່ອນ. ເມືອກໍມາໄດ້ວຽກເລີຍທຸກຄົນ ມັນຈັ່ງບໍ່ຍາກ. ຕອນນີ້ທີມງານເຮົາກໍຍ່າງນຳໜ້າໄປກ່ອນລະທຸກຄົນ. ໄປ ຊິມາຢ້ານຫຍັງຂອງແນວນີ້. ໄປ ໄປ ຟ້າວຍ່າງມັນທັນທີມງານ. ອຶບ.